ມື້ນີ້ບ່າວຊີກະໄດ້ເປີດຄລິບຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເນາະ. ຢ່າຟ້າວເບື່ອ ຢ່າຟ້າວໜ່າຍເດີພີ່ນ້ອງເອີຍເນາະ. ຝາກເປັນກຳລັງໃຈແດ່ພີ່ນ້ອງເນາະ. ບ່າວຊີກະໄດ້ມາກ່ຽວເຂົ້າ ເມືອກ່ຽວເຂົ້າພີ່ນ້ອງເນາະ ຢູ່ໄຮ່ຢູ່ນາມື້ນີ້. ກະມື້ນີ້ກະເປັນມື້ສຸດທ້າຍ ຫຼືວ່າທີ່ໄດ້ເກັບກ່ຽວເຂົ້າຂອງປີນີ້ເນາະພີ່ນ້ອງເນາະ. ຍັງສາມໄຮ່ພີ່ນ້ອງເນາະ. ກ່ຽວເຂົ້ານີ້ກະເລີ່ມແຕ່ວັນທີ 20 ປາຍນີ້ແຫຼະ ເດືອນ 10 ເນາະ. ກະ 10 ປາຍມື້ແລ້ວເດ້ພີ່ນ້ອງເອີຍ. ກ່ຽວເຂົ້າບໍ່ທັນແລ້ວພີ່ນ້ອງເນາະ. ກະມາເບິ່ງຕົວຈິງມື້ນີ້ນີ້ ບໍ່ຮູ້ຊິແລ້ວຫຼືບໍ່ເນາະ. ຍັງສາມໄຮ່ພີ່ນ້ອງເນາະ. ຫາກະໄດ້ອັບເດດ ແລ້ວກະໄດ້ເປີດຄລິບໃຫ້ພີ່ນ້ອງໄດ້ຮັບໄດ້ຊົມເນາະ. ຊ່ວງນີ້ບໍ່ໄດ້ອອກໄປໃສພີ່ນ້ອງເນາະ ຄືຢູ່ໄຮ່ຢູ່ນານີ້ແຫຼະ. ຈັບແຕ່ກ່ຽວນີ້ແຫຼະພີ່ນ້ອງເນາະ ຈັບແຕ່ກ່ຽວ ບໍ່ໄດ້ອອກໄປໃສພີ່ນ້ອງເນາະ. ຍັງສາມໄຮ່ພີ່ນ້ອງເອີຍ.